ສະບາຍດີເນາະ ສະບາຍດີໝົດທຸກຄົນ. ມື້ນີ້ມາພົບກັບສັກເນາະ. ພວກນີ້ພວກເຮົາມີໂອກາດດີທີ່ໄດ້ມາທ່ອງທ່ຽວຢູ່ສະຫວັນນະເຂດ ພ້ອມໄປເຮັດທຣິບເດີນທາງຄາລາວານກັບກຸ່ມອອຟໂລດສະຫວັນນະເຂດເນາະ ແລະ ໄທ ເພື່ອຊິໄປມອບເຄື່ອງຊ່ວຍເຫຼືອໃຫ້ກັບໝູ່ບ້ານທີ່ທຸກຍາກເນາະ ຢູ່ເຂດເຊໂປນເນາະ. ແຕ່ວ່າມື້ນີ້ພິເສດໜຶ່ງແມ່ນສັກໂຊກດີທີ່ວ່າໄດ້ມາທົດລອງຂັບລົດອອຟໂລດ ຫຼືວ່າລົດ 4x4 ຍີ່ຫໍ້ BAIC ເນາະ BJ40 Plus ເຊິ່ງເປັນລົດທີ່ນຳເຂົ້າມາເນາະ ຈາກໂດຍບໍລິສັດເຈເນຊິສຢູ່ປະເທດລາວນັ້ນເອງເນາະ. ມື້ນີ້ຊິໄດ້ລອງຂີ່ຄັນນີ້ເນາະ ນີ້ ຊິເອົາໄປຂີ່ນຳກັນ. ຕອນນີ້ຂີ່ຕັ້ງແຕ່ວຽງຈັນມາຮອດສະຫວັນນະເຂດແລ້ວ ຕອນນີ້ຊິຂີ່ໄປຕໍ່ອີກປະມານ 180 ກິໂລແມັດ ໄປເມືອງເຊໂປນເນາະ. ດຽວພວກເຮົາຊິໄປລວມໂຕກັບຄະນະການເດີນທາງຂອງພວກເຮົາທັງໝົດ 70 ຄັນເນາະ ທັງລາວແລ້ວກະໄທ ແລະ ຊິເດີນທາງໄປນຳກັນ ແລະ ໃນໄລຍະການເດີນທາງກະຊິມາເວົ້າກັນວ່າລົດຄັນນີ້ມີຫຍັງກັນແດ່. ແຕ່ເກີ່ນໄວ້ກ່ອນເນາະ ຄັນນີ້ BJ40 Plus ເນາະ ຈັກ 2 ລິດ ໄບເທີໂບເນາະ ເກຍໂອໂຕ້ 8 ສະປີດ ມີແມນວນພ້ອມ. ສ່ວນຊ່ວງລ່າງ ຈັກ ການຂັບຂີ່ເປັນແນວໃດ ໄປສຳຜັດຕົວຈິງກັບພວກເຮົາໄດ້ຕະຫຼອດທຣິບນີ້ກັນເລີຍ. ແລະ ຕອນນີ້ພວກເຮົາກັບມາລວມໂຕກັນຢູ່ສາລາວ່າການແຂວງສະຫວັນນະເຂດເນາະ ເພື່ອເດີນທາງອອກໄປ. ນີ້ກໍເປັນລົດກຸ່ມໄທເນາະ ແລ້ວກໍມີລົດກຸ່ມລາວ. ດຽວຊິໄປແວ່ຊື້ປີ້ງໄກ່ກັນຢູ່ເມືອງເຊໂນເນາະ ກ່ອນຊິເດີນທາງອອກໄປເຊໂປນນັ້ນເອງເນາະ. ແລ້ວຕອນນີ້ກໍມາຮອດບໍລິເວນປີ້ງໄກ່ເຊໂນເນາະ ເຊິ່ງເປັນບ່ອນໜຶ່ງທີ່ເປັນ ຮຽກໄດ້ວ່າບ່ອນທ່ຽວ ເປັນເອກະລັກຂອງແຂວງສະຫວັນນະເຂດແຫຼະ ກໍຄືປີ້ງໄກ່ ໃຜມາກໍຕ້ອງມາແວ່ຊື້. ມື້ນີ້ໃນແຜນການເດີນທາງຂອງພວກເຮົາກໍເພື່ອສະໜັບສະໜູນການທ່ອງທ່ຽວເນາະ ແລ້ວກະລາຍໄດ້ຂອງປະຊາຊົນນຳ ກະມາກ່ອນຊິໄປເມືອງເຊໂປນ ພວກເຮົາກໍມາແວ່ຊື້ປີ້ງໄກ່ ເພື່ອວ່າຊິເອົາໄປກິນຕອນທ່ຽງເນາະ ໄປເປັນອາຫານທ່ຽງນຳກັນ. ແລ້ວກໍຕອນນີ້ຈອດລວມກັນຢູ່ນີ້ແຫຼະ 70 ກວ່າຄັນ ລວມທັງລົດທາງການອີກເນາະ ບັກຫຼາຍໆເລີຍ. ດຽວຊິໄປເບິ່ງບັນຍາກາດວ່າອ້າຍນ້ອງພວກເຮົາມາຫຼາຍຂະໜາດໃດ. BJ40 Plus ຄັນນີ້ເນາະ ເປັນຈັກກະຊວນເນາະ 2000 ໄບເທີໂບເນາະ ໃຫ້ກຳລັງແຮງສູງສຸດຢູ່ທີ່ 120 ໃຫ້ແຮງມ້າ 163 ແລະ 300 ນິວຕັນແມັດ ເປັນແຮງບິດ. ສ່ວນພາຍໃນເນາະ ສຸດຫຼູຫຼາກັບພວງມາໄລຫຸ້ມໜັງເນາະ ເປັນມັລຕິຟັງຊັນເລີຍເນາະ ຄວບຄຸມທຸກຢ່າງໄດ້ຢູ່ທີ່ພວງມາໄລເນາະ ສຽງ ການຂັບຂີ່ ການຄອນໂທຣນ ລະບົບການຮັບໂທລະສັບຕ່າງໆ ຄົບເຊັດກັນເລີຍ. ລົດຄັນນີ້ຖືວ່າອອກແບບໄດ້ສວຍງາມເນາະ ຊ່ອງແອກໍເປັນຮູບຍີ່ຫໍ້ໂລໂກ້ຂອງລົດເລີຍ ແລະ ສາມາດປ່ຽນຈາກສອງລໍ້ໄປສີ່ລໍ້ ພຽງແຕ່ບິດເອົາລ້າໆເລີຍ ແລະ ຟັງຊັນຕ່າງໆຄົບຫຼາຍ ແຕ່ວ່າບອກເລີຍວ່າງາມຫຼາຍ. ສ່ວນທາງນອກນັ້ນສວຍງາມເນາະ ເລີ່ມຈາກໄຟໜ້າ LED headlight ເນາະ ໄຟກາງເວັນ LED daytime running light ລໍ້ແມັກ 17 ນິ້ວອັນລອຍເນາະ ຍົກສູງຂີ່ສະບາຍກັນເລີຍ ຫຼູຫຼາຫຼາຍແມັກໂຕນີ້ເນາະ ແລ້ວກະໄຟໜ້າຕັດໝອກໂຕນີ້ເປັນບັກໃຫຍ່ກັນເລີຍ ຂີ່ມາໂດດເດັ່ນເນາະ ສີ່ຫຼ່ຽມໃຫຍ່ໆ ທັງໜ້າທັງຫຼັງເປັນໄຟຕັດໝອກ LED ໝົດເລີຍເດີ. ນອກຈາກນັ້ນກະໄຟທ້າຍກະເປັນແບບ LED ເນາະ ງາມຫຼາຍ. ສ່ວນບັນໄດຂ້າງເປັນແບບສະແຕນເລດ ສຸດຫຼູຫຼາກັນເລີຍເນາະ ເຂົ້າກັບລົດຫຼາຍ. ຕອນນີ້ພວກເຮົາມາຮອດເມືອງພີນກັນແລ້ວເນາະ ແວ່ສະຖານທີ່ທ່ອງທ່ຽວອີກບ່ອນໜຶ່ງ ກ່ອນຊິເດີນທາງຂຶ້ນໄປຍັງເຊໂປນເນາະ ເລີ່ມເຂົ້າທາງດິນແດງຂຸຂະ ຕ້ອງບອກວ່າຂຸຂະ ແຕ່ເຮົານະຂີ່ສະບາຍກັນເລີຍ ໃຫ້ຄວາມນິ້ມນວນໃນການຂັບຂີ່ເລີຍ. ສັກບອກເລີຍວ່າຕອນນີ້ທາງນີ້ຄຶກຄັກຫຼາຍເດີ ບໍ່ແມ່ນວ່າລຽບໆເດ້ນີ້ເນາະ ໄປຂີ້ຝຸ່ນພວກຂ້າງນອກກໍຮູ້ເລີຍ ແຕ່ວ່າພວກເຮົາຂັບນີ້ສະບາຍ ສັກບໍ່ຮູ້ສຶກເຖິງຄວາມເມື່ອຍລ້າໃນການຂັບຈັກໜ້ອຍເລີຍເນາະ. ຄວາມປອດໄພນີ້ສຸດຍອດອີ່ຫຼີ ພ້ອມຖົງລົມຄູ່ໜ້າເນາະ ແລະ ການຂັບຂີ່ອື່ນໆກໍຍັງມີກ້ອງຖອຍເນາະ ພ້ອມເຊັນເຊີເນາະ ເຊັນເຊີກວດລົມຢາງກໍມີສີ່ລໍ້ເລີຍເນາະ ແລ້ວກໍຍັງມີລະບົບປ້ອງກັນຂະໂມຍອີກ ແລ້ວກໍມີການບັນທຶກ ກ້ອງບັນທຶກດ້ານໜ້າເນາະ ກ້ອງຊ່ວຍຖອຍດ້ານຫຼັງ ລະບົບຊ່ວຍລັອກລໍ້ຂະນະລົດຢຸດນິ່ງ ພ້ອມກັບ Auto Brake Hold ນັ້ນເອງ ເປັນໄຟຟ້າເນາະ ເບກມືກໍເປັນໄຟຟ້າ. ແລະ ເຮົາກໍມາຕໍ່ກັນທີ່ຄ້າງກັນໄວ້ເນາະ ກັບເລື່ອງພາຍໃນລົດນັ້ນເອງເນາະ. ລົດຂອງພວກເຮົາເປັນລົດຈີບ ລົດອອຟໂລດ ລົດບຸກກະຊ່າງເນາະ ແຕ່ວ່າພາຍໃນນັ້ນສຸດຫຼູຫຼາກັນເລີຍເນາະ. ເລີ່ມຕົ້ນຈາກພວງມາໄລໜັງມັລຕິຟັງຊັນເນາະ ເບາະໜັງທັງໝົດເລີຍເນາະ ແລ້ວກໍຍັງເປັນເບາະໄຟຟ້າສຳລັບຄົນຂັບ ປັບໄດ້ຫົກທິດທາງເນາະ ແລ້ວກໍສາມາດປັບປ່ຽນໂໝດຂີ່ໄດ້ແບບສີ່ຮູບແບບ ມີ USB ພອດສອງໂຕເນາະ ມີລຳໂພງຫົກໜ່ວຍແບບໄຮເອັນກັນເລີຍ ແລ້ວກໍແຈຣີໂມດ ແຜງຄວບຄຸມແອກໍເປັນແບບແຍກສອງຟາກເນາະ ຊ່ອງແອທາງຫຼັງກໍມີ ແລ້ວກໍມີການກອງຝຸ່ນພ້ອມ ແລະ ພ້ອມການຄວບຄຸມຢູ່ພວງມາໄລ ຫຼືວ່າຄຣູສຄອນໂທຣ. ຖືວ່າໃຫ້ກັນມາຄົບກັນເລີຍເນາະ ສຳລັບລົດຄັນນີ້ບໍ່ມີຂາດຕົກບົກຜ່ອງແຕ່ຢ່າງໃດ. ແລະ ຕອນນີ້ມາແວ່ກິນເຂົ້າກັນໜ້ອຍໜຶ່ງກ່ອນຊິໄປມອບເຄື່ອງ. ເຈົ້າ ແລະ ຕອນນີ້ພວກເຮົາກໍເດີນທາງມາຮອດກັນແລ້ວເນາະ ຢູ່ທີ່ໂຮງຮຽນມັດທະຍົມຕົ້ນບ້ານຜາບັງນັ້ນເອງເນາະ. ເຊິ່ງຢູ່ຈຸດນີ້ເຮົາຊິມອບເຄື່ອງຊ່ອຍເຫຼືອໃຫ້ສີ່ໝູ່ບ້ານນຳກັນເນາະ ຈະມອບຢູ່ຈຸດດຽວເລີຍ ຢູ່ບ້ານຜາບັງທີ່ນີ້ເນາະ ແລ້ວຈຶ່ງຊິໄປຕັ້ງແຄ້ມຢູ່ໃກ້ໆນີ້ເນາະ ແຄມນ້ຳເຊເລີຍ. ດຽວໄປເບິ່ງບັນຍາກາດການມອບເຄື່ອງຊ່ອຍເຫຼືອຈາກພວກເຮົາ ແລະ ທີມງານອອຟໂລດສະຫວັນນະເຂດ ແລະກະໄທນຳກັນເນາະ ໄປ. ຕອນນີ້ພວກເຮົາກະລົງມາບ່ອນພັກກັນແລ້ວເນາະ ກ່ອນຊິເຂົ້າບ່ອນພັກເພິ່ນກະມີບ່ອນໃຫ້ລົງບວກ ບວກນີ້ເລິກເຕີບເລີຍເນາະ ຖືວ່າ ແຕ່ວ່າລົດເຮົານີ້ຕອນນີ້ປ່ຽນເປັນ 4x4 ແລ້ວນະ ບິດແກັບບາດໜຶ່ງເປັນ 4x4 ໃຫ້ ແລ້ວກະລົງໄປເລີຍເນາະ ຈວບ ໂຕນີ້ເລິກເດີ ຂຶ້ນມາແບບສະບາຍໆ ບໍ່ຕ້ອງເລັ່ງກັນເລີຍ. ແລ້ວກະມີ ອັນນີ້ແມ່ນບ່ອນບໍລິເວນຊິມານອນເນາະ ເປັນແຄມນ້ຳເຊເນາະ ຄ່ອຍໆຂີ່ກັນເຂົ້າມາ ບ່ອນນີ້ເປັນບ່ອນຊາຍເນາະ ບາງຄົນກະມີຄັນຄາເດ້ເນາະ ໄປບໍ່ຖືກເນາະ. ຖືວ່າການລອງລົດໂຕນີ້ຖືວ່າໄດ້ລອງລົດແບບຄຸ້ມກັນເລີຍ ທຸກຮູບແບບເລີຍເນາະ ທາງລຽບ ທາງແດງຂຸຂະ ທາງຂຸມ ລົງບວກ ແລ້ວກໍຍັງມາມີທາງກ້ອນຫີນແບບນີ້ອີກເນາະ ເປັນທາງກ້ອນຫີນ. ໂອ້ ຖືວ່າໄດ້ລອງທຸກແບບການຂັບຂີ່ ທຸກໂໝດການຂັບຂີ່ຂອງລົດເລີຍ ຖືວ່າສັກປະທັບໃຈກັບ BJ 40 Plus ຄັນນີ້ແຫຼະເນາະ ເຮັດໃຫ້ການຂັບຂີ່ນັ້ນສະບາຍໄປທຸກທາງເລີຍ ຂີ່ຈັ່ງໃດກໍສະບາຍ. ແລະ ຕອນນີ້ຫຼັງຈາກທີ່ເຮົາບໍລິຈາກເຄື່ອງກັນແລ້ວຢູ່ບ້ານຜາດັງເນາະ ເຮົາກໍມາຕັ້ງແຄ້ມກັນໜຶ່ງຄືນ ກິນມ່ວນຊື່ນ ແລະ ຮັບປະທານເຂົ້າສາມັກຄີນຳກັນກັບບັນດາຄົນທີ່ຮັກ ແລະ ມັກໃນລົດອອຟໂລດທັງຫຼາຍເນາະ ທັງລາວ ແລະ ໄທກັນເລີຍ ຈຳນວນ 70 ກວ່າຄັນເນາະ ລວມກັນຢູ່ນີ້ ແລະ ຍັງມີປະຊາຊົນຊາວບ້ານພ້ອມເນາະ ຂອງເມືອງ ເພິ່ນມາຫຼິ້ນນຳເນາະ ເພິ່ນເອົາຜັກມາຂາຍ ເພິ່ນເອົາໝີ່ມາຂາຍ ເພິ່ນມາຊ່ອຍໃນການຕັ້ງແຄ້ມພ້ອມ. ເບິ່ງບັນຍາກາດນຳກັນ. ຫຼັງຈາກມ່ວນຊື່ນໃນຕອນຄ່ຳຄືນກັນແລ້ວເນາະ ຕອນເຊົ້າມາເຮົາກໍເອົາລົດມາຂ້າມນ້ຳນຳກັນດ້ວຍແຂກພິເສດຂອງພວກເຮົາ. ເພິ່ນເຮີເຮົາລອງຂັບລົດ ແລ້ວມີເຮີລອງທຳມະດາ ເຮີລອງຂັບຫ້າມນ້ຳ. ແຕ່ຮັບປະກັນລົດລຸ້ນນີ້ມີຄຳນັ້ນ. ໂອ້ ຂັບຄືລົດເກັງໃນຄວາມຮູ້ສຶກ. ນຸ້ມໄດ໋ ນຸ້ມໄດ໋. ອໍ ມັນ ບໍ່ຂີ້ຮ້າຍໄດ໋. ເຮົາລອງລົດເຮົາຈະບານ ເຂົາຊິຊິງທັງໝົດສະປີດ ຄົນທາງນັ້ນລີທ່ານ ທ່ານລີທ່ານເຈັບຂາຫັກ. ເອີຍ ແຕ່ຂີ່ໂມດຫຼື ໃນເວລາລຸຍ. ຫຼັງຈາກທົດລອງຂັບກັນມາແລ້ວ ໄດ້ນອນໄດ້ພັກແລ້ວ ຕອນນີ້ກໍຮອດເວລາກັບບ້ານກັນແລ້ວເນາະ. ດຽວພວກສັກຊິມາລາຍງານຕົວຈິງ ສະຫຼຸບຕົວຈິງເຖິງຄວາມປະທັບໃຈໃນລົດຄັນນີ້ວ່າມີຫຍັງແດ່ ອັນໃດມັກກະຊິບອກ ອັນໃດບໍ່ມັກກະຊິບອກຕາມຕົວຈິງເນາະ ຕາມທີ່ເຮົາເປັນໄດ໋ເນາະ. ເຈົ້າ ກໍຈົບທຣິບກັນໄປແລ້ວເນາະ ກັບທຣິບບຸນ ທຣິບອອກທ່ຽວ ທຣິບມ່ວນຊື່ນຂອງພວກເຮົາເນາະ ກັບການໄປມອບເຄື່ອງຢູ່ເຊໂປນກັບຄາລາວານລົດອອຟໂຣດທັງລາວ ແລະ ໄທເນາະ. ເປັນຂະບວນການທີ່ຍິ່ງໃຫຍ່ ແລະ ມ່ວນຊື່ນຫຼາຍເນາະ ແລ້ວກໍໄດ້ຄວາມຮູ້ສຶກດີໆໃນການມອບເຄື່ອງໃຫ້ກັບນ້ອງໆຢູ່ເຂດທຸກຍາກນຳກັນເນາະ. ການຂັບລົດສະຫຼຸບເລີຍເນາະ ລົດ BAIC ຄັນນີ້ເນາະ ຫຼືວ່າ BJ 40 Plus ນີ້ ບອກໄວ້ກ່ອນວ່າປະຢັດເນາະ ປະຢັດ. ຂີ່ມາແຕ່ວຽງນີ້ເຄິ່ງຖັງ 75 ລິດ ເບິດຢູ່ເຄິ່ງໜຶ່ງເນາະ. ບາງຍີ່ຫໍ້ຊິເບິດຢູ່ສາມຂໍ້ ນີ້ເບິດສອງຂໍ້ ເຮົາກໍຍັງໄປທັງຮອດເຊໂປນກັບມາອີກເນາະ. ປະຢັດຫຼາຍເນາະ ຈັກ 2000 ໃບເທີໂບເນາະ ເກຍ 8 ສະປີດໂອໂຕ້ ການຕໍ່ເກຍນິ້ມນວນຫຼາຍເນາະ ອັດຕາເລັ່ງດີ ແລະ ຄວາມນິ້ມນີ້ບອກໄດ້ເລີຍວ່າໃນທາງທີ່ເປັນກ້ອນຫີນໃຫຍ່ ກະຕອບສະໜອງເລື່ອງປີກນົກຕ່າງໆໄດ້ດີເນາະ ບໍ່ສະບັດ ກົ້ນບໍ່ປັດບໍ່ຫຍັງເລີຍເນາະ. ແມ່ນຢູ່ວ່າເຖິງວ່າຊິຂົນຄົນຈຳນວນຫຼາຍເຂົ້າໄປ ແຕ່ວ່າຄວາມນິ້ມຍັງມີເນາະ. ເຮົາໄດ້ເອົາອ້າຍເທີຢູ່ນາມາລອງຂີ່ ເອົາອ້າຍເລີມ ເຊິ່ງເປັນຄົນທີ່ໃຊ້ລົດອອຟໂຣດມາຫຼາຍເນາະ ເພິ່ນມາລອງຂັບ ເພິ່ນກໍຮູ້ສຶກວ່າມັນມີຄວາມນິ້ມນວນ ມັນຂີ່ດີ ອັດຕາເລັ່ງໄດ້ ຂີ່ທາງຢາງກໍນິ້ມເນາະ. ຂີ່ໃນເມືອງບໍ່ໃຫ້ເວົ້າເລີຍເນາະ ຖືວ່າລຽບສະບາຍເນາະ ແອເຢັນ ຟັງຊັນຕ່າງໆຄົບຖ້ວນ. ແຕ່ວ່າແນ່ນອນເນາະ ນີ້ແມ່ນລົດອອຟໂຣດເນາະ ລົດ 4x4 ເບິ່ງຮູບຊົງກໍຮູ້ແລ້ວ ບ້ານເຮົາກໍເອີ້ນຮູບຊົງລົດຈິບ ມັນແມ່ນສຳລັບບຸກເນາະ. ມັນຕ້ອງມີອັນທີ່ມັນແຂງ ອັນທີ່ມັນກະເດື່ອງກະດ້າງໜ້ອຍໜຶ່ງ ຫຼືອອບຊັນບາງອັນທີ່ມັນບໍ່ຈຳເປັນສຳລັບລົດບຸກ ມັນກໍບໍ່ຈຳເປັນຕ້ອງມີເນາະ. ດັ່ງນັ້ນ ຖ້າໃຜກຳລັງແຍງລົດຄັນໜຶ່ງທີ່ຈະໃຊ້ໄປທ່ຽວໄດ້ ຂີ່ໃນເມືອງໄດ້ ຫຼູໄດ້ ອັດຕາເລັ່ງດີ ປະຢັດ ແລະ ທີ່ສຳຄັນເນາະ ລາຄາທຽບໃສ່ກັບລົດລຸ້ນອື່ນໆທີ່ເປັນ SUV ແບບນີ້ເອົາໄປບຸກນີ້ບອກວ່າມັນກວ່າແນ່ນອນ ສຳລັບເຂົ້າຮົ້ວເຂົ້າສວນ ວຽກໂຄງການກໍ່ສ້າງ ທີ່ວ່າຕ້ອງໄປບຸກໄປຫຍັງຕ່າງໆເນາະ ແລ້ວບໍ່ຢາກເອົາລົດທີ່ແພງກວ່ານີ້ ເວົ້າຕົງໆຊະ ແພງກວ່ານີ້ ຫຼືວ່າລົດທີ່ເປັນລົດກຶ່ງຂີ່ໃນເມືອງກວ່ານີ້ ໄປຂູດໄປເປື້ອນໄປຫຍັງ ຕ້ອງບອກວ່ານີ້ແມ່ນຄຳຕອບເລີຍເນາະ. ສີນີ້ ຫຼືວ່າສີອື່ນກໍມີ ມີສີເທົາພ້ອມເນາະ ສາມາດຖອດມີໄດ້ຕ່າງໆໄດ້ອີກ. ອອບຊັນທາງໃນ ດຽວມື້ໜ້າເຮົາຍັງຊິຣີວິວແບບຈັດເຕັມກັນຢູ່ທີ່ຫ້ອງໂຊຣູມອີກທີໜຶ່ງ. ແຕ່ສຳລັບການທົດລອງຂັບຄັ້ງນີ້ ສັກໃຫ້ບອກວ່າຖືວ່າປະທັບໃຈເນາະ. ຫຼາຍໆຄົນທີ່ຂຶ້ນມາລອງຂັບລອງຂີ່ ເວົ້າຄຳດຽວກັນວ່າ ໂອ້ ສັ້ນໆ ໃຫ້ທຸກຄົນໄປຄິດເອົາ ຄວາມຮູ້ສຶກນີ້ແມ່ນຫຍັງ ຕ້ອງໄປລອງ.